ບໍ່ເຫັນດົນແລ້ວ ໄປໃສມາ? ດຽວນີ້ສາວນິດເຮັດວຽກຢູ່ໃສ? ຍັງເຮັດວຽກຢູ່ບ່ອນເກົ່າບໍ່? ຄືບາງຄົນກໍຖາມວ່າ ດຽວນີ້ເຫັນອອກວຽກແລ້ວເຮັດຄລິບເຮັດຊ່ອງ ກໍໄດ້ເງິນຢູ່ບໍ່? ໄດ້ເດືອນໜຶ່ງເທົ່າໃດ? ບອກແດ່ໄດ້ບໍ່? ແລະນີ້ກໍເປັນຄຳຖາມຍອດຮິດທີ່ຖາມສາວນິດເຂົ້າມາຫຼາຍແຮງເນາະທຸກຄົນເນາະ. ສຳລັບຄລິບນີ້ນິດເອງກໍຊິມາໃຫ້ຄຳຕອບໃຫ້ກັບທຸກໆຄົນເດີ. ກ່ອນອື່ນໝົດກໍກາບສະບາຍດີ ແລະ ສະຫວັດດີພີ່ນ້ອງທັງຝັ່ງໄທຝັ່ງລາວເໝິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເດີ. ແລ້ວມື້ນີ້ນິດເອງກໍຊິມາໃຫ້ຄຳຕອບສຳລັບທຸກໆຄຳຖາມທີ່ຖາມສາວນິດເຂົ້າມາເນາະ. ນິດເຊື່ອວ່າບໍ່ໄດ້ມີແຕ່ໝູ່ເພື່ອນທາງພາຍນອກທີ່ຖາມສາວນິດເຂົ້າມາ, ກໍອາດຈະມີ FC ຫຼາຍໆຄົນກໍໜ້າຈະຢາກຮູ້ຈັກທີ່ໄປທີ່ມາຂອງສາວນິດເນາະ. ກ່ອນອື່ນໝົດກໍຈະຂໍແນະນຳໂຕໃໝ່ໃນຄລິບນີ້ອີກເນາະ. ຂ້ອຍຊື່ນິດເດີ, ອາຍຸ 31 ປີ, ສະຖານະໂສດ, ປັດຈຸບັນຢູ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ ຫຼືວ່າທາງພາກໃຕ້ຂອງ ສປປ ລາວເນາະ. ຈຸດເລີ່ມຕົ້ນຂອງສາວນິດກໍຄື ສາວນິດເອງກໍເກີດມາໃນຖານະຄອບຄົວທຸກຍາກແດ່ວ່າຊັ້ນສາ, ກໍບໍ່ໄດ້ມີຕົ້ນທຶນຊີວິດອີ່ຫຍັງຫຼວງຫຼາຍຄືຄົນອື່ນເຂົາເນາະ. ເກີດມາກໍເປັນລູກຊາວໄຮ່ຊາວນາ ຊາວຮົ້ວຊາວສວນ. ພໍ່ແມ່ນິດເອງກໍເປັນປະຊາຊົນຄົນທຳມະດາ ເຊິ່ງບໍ່ມີເງິນເດືອນ, ບໍ່ມີທຸລະກິດຄືຢ່າງຄົນອື່ນເຂົາ. ຈື່ໄດ້ວ່າຕອນຍັງນ້ອຍຍັງບໍ່ມີໄຮ່ ບໍ່ມີນາ ບໍ່ມີຮົ້ວ ບໍ່ມີສວນເຮັດຄືຄົນອື່ນເຂົາ. ເພາະວ່າຕອນນັ້ນພໍ່ແມ່ກໍສ້າງຄອບຄົວໃໝ່ແລ້ວ ຍັງບໍ່ມີອີ່ຫຍັງເປັນຂອງໂຕເອງເລີຍ. ພໍ່ກໍເປັນກຳມະກອນຫາເຊົ້າກິນຄ່ຳ, ສ່ວນແມ່ເອງກໍຢູ່ບ້ານລ້ຽງລູກ ເພາະວ່າມີລູກຫຼາຍຄົນ. ສາວນິດເອງກໍເປັນລູກຜູ້ທີສອງຂອງຄອບຄົວເນາະ, ເຊິ່ງຄອບຄົວຂອງພວກສາວນິດທັງໝົດມີແປດຄົນ ແລະ ລູກແຕ່ລະຄົນກໍບໍ່ມີໃຜເປັນພະນັກງານຢູ່ນຳລາຊະການ ແບບຄວາມໝາຍວ່າບໍ່ມີເງິນເດືອນນະທຸກຄົນນະ. ກໍອາດຈະເຮັດນຳເອກະຊົນແດ່ ນຳບໍລິສັດແດ່ ແລະກໍເຮັດວຽກນຳບຸກຄົນທົ່ວໄປແດ່ ປະມານນີ້. ສ່ວນໂຕນິດເອງກໍເຮັດວຽກມາຫຼາຍບ່ອນ ຫຼາຍທີ່ ຫຼາຍອາຊີບ ຫຼາຍຕຳແໜ່ງອີກທຸກຄົນ. ເວົ້າເລື່ອງຫາເງິນນີ້ ນິດເອງກໍຫາເງິນມາຕັ້ງແຕ່ນ້ອຍແຫຼະທຸກຄົນ. ຈື່ໄດ້ວ່າຕອນນັ້ນອາຍຸນິດຍັງຢູ່ໃນ 7 ປີ ແລະກໍຮຽນຢູ່ຊັ້ນປະຖົມປີທີ 1. ຍາມວັນເສົາອາທິດຫັ້ນ ນິດກັບເອື້ອຍຈະເຂົ້າປ່າຫາໜໍ່ໄມ້ ຫາເກັບຜັກປ່າອີ່ຫຍັງແຫຼະ ເພື່ອມາຂາຍນຳຕະຫຼາດໄດ້ 1000 2000 ກີບ ກະໂຄດດີໃຈເລີຍເນາະຕອນນັ້ນເນາະ. ຫາເງິນນີ້ບໍ່ໄດ້ໝາຍຄວາມວ່າຊິຫາເງິນຊື້ຂະໜົມໄປໂຮງຮຽນໃດ໋ທຸກຄົນ, ກະຄືຫາເງິນມາເພື່ອຊື້ເກືອ ແປ້ງນົວ ໝາກພິກ ປາແດກ ເຂົ້າມາໃນຄອບຄົວເນາະ ເພື່ອຫາເງິນເຂົ້າໃນຄອບຄົວວ່າຊັ້ນຊະ. ຈື່ໄດ້ວ່າຕອນຍັງນ້ອຍຫັ້ນ ໂອ້ ຖືກຍ້ອງ ແຕ່ວ່າຖືກຍົກຍ້ອງໄດ໋ທຸກຄົນ. ແບບວ່າໃນໝູ່ບ້ານຫັ້ນ ຄອບຄົວຂອງສາວນິດນີ້ ລູກພໍ່ແມ່ຂອງສາວນິດນີ້ຮູ້ຄວາມກວ່າໝູ່ວ່າຊັ້ນຊະ, ກໍເລີຍວ່າຖືກຊົມແຕ່ນ້ອຍ. ຖ້າຖາມວ່າພໍ່ແມ່ເດ ຢູ່ໃສ ຄືບໍ່ລ້ຽງເບິ່ງ ຄືບໍ່ລ້ຽງດູລູກແດ່ ເປັນຫຍັງຕ້ອງປ່ອຍໃຫ້ລູກຫາເງິນຫາຄຳແຕ່ຍັງນ້ອຍ? ກໍຄືພໍ່ແມ່ນິດເອງກໍບໍ່ມີນະທຸກຄົນນະ, ເປັນຄົນທີ່ວ່າບໍ່ມີເນາະ ເອົາກັນແບບບໍ່ມີຫຍັງເລີຍຫັ້ນນະທຸກຄົນ, ກໍເລີຍແບບຕ້ອງໄດ້ສູ້ເນາະ. ແລ້ວບັດນີ້ກໍມີແຕ່ລູກໃຫ້ລ້ຽງວ່າຊັ້ນຊະ. ຄືແມ່ນິດເອງກໍມີລູກຫຼາຍຄົນຢ່າງທີ່ນິດວ່າຫັ້ນແຫຼະເນາະ, ຕ້ອງລ້ຽງລູກ ຕ້ອງເບິ່ງລູກ, ບັດນີ້ລູກຫຼາຍຄົນ ຄາຜູ້ນ້ອຍແດ່ ຄາຜູ້ໃຫຍ່ແດ່ ມັນໄປໃສບໍ່ໄດ້ເນາະ, ຫາເງິນຫາຄຳທາງໃດບໍ່ໄດ້ ບໍ່ມີຄົນເບິ່ງລູກຫັ້ນນະ. ມີແຕ່ພໍ່ເນາະທີ່ວ່າຊິໄປຫາເງິນບ່ອນຫັ້ນບ່ອນນີ້ ຮັບຈ້າງໝ່ອງນັ້ນໝ່ອງນີ້ອີ່ຫຍັງຫັ້ນນະ, ມີແຕ່ພໍ່ຊິເປັນຄົນຫາເງິນ. ບັດນີ້ຄືພໍ່ນິດເອງກໍຫາເງິນເພື່ອເກັບໃຫ້ມັນເປັນກ້ອນ ເພື່ອຊື້ເຂົ້າກິນ ຊື້ດິນຢູ່ ຊື້ສິ່ງຂອງຈຳເປັນ ຫຼືວ່າແບບວ່າຢາກມີເຮືອນມີຊານອີ່ຫຍັງເປັນຂອງໂຕເອງແບບຊີ້ນະ. ຄືພວກສາວນິດກໍຫາເງິນແບບວ່າພໍໄດ້ຈຸນເຈືອຄອບຄົວ ຊື້ເກືອແປ້ງນົວ ຊື້ໝາກພິກປາແດກ ອັນໃດທີ່ຊ່ວຍຄອບຄົວໄດ້ນິດກໍຊ່ວຍຊີ້ນະ. ເວົ້າເລື່ອງການຫາເງິນ ບັດນີ້ນິດເອງກໍຫາເງິນແຕ່ນ້ອຍ ກໍເລີຍຮູ້ວິທີຫາເງິນ ຮູ້ວິທີເອົາຕົວລອດ ເຮັດແນວໃດກໍໄດ້ ຂໍແຕ່ວ່າມີເງິນ ເຮັດແນວໃດກໍໄດ້ ຂໍແຕ່ວ່າບໍ່ຂໍພໍ່ຂໍແມ່. ນິດກໍເຄີຍຂໍໄດ໋ທຸກຄົນ ບໍ່ແມ່ນວ່ານິດບໍ່ເຄີຍຂໍເງິນພໍ່ແມ່ເນາະ. ຈື່ໄດ້ວ່າຕອນນັ້ນຂໍເງິນແມ່ 2000 ກີບ ຂໍແບບວ່າຢາກກິນຂະໜົມນະທຸກຄົນ, ແຕ່ວ່າແມ່ກໍບໍ່ມີໃຫ້ເນາະ ບໍ່ມີໃຫ້ເລີຍ. ແລ້ວຊິງຊ້າ ຫຼື ຂອງຫຼິ້ນອີ່ຫຍັງນຳຕະຫຼາດນັດມານີ້ ນິດເອງກໍບໍ່ເຄີຍຂີ່ ບໍ່ເຄີຍຫຼິ້ນ ບໍ່ເຄີຍອີ່ຫຍັງຄືໝູ່ເພື່ອນຂອງຄົນອື່ນເຂົາຫັ້ນນະທຸກຄົນນະ. ກໍມີແຕ່ໄດ້ແຕ່ແນມເບິ່ງໝູ່ເນາະ, ແມ່ບອກວ່າບໍ່ມີເງິນເດີລູກ ອົດເອົາເດີ ໃຫຍ່ມາຫາເງິນເດີ ຊີ້ນະ. ນິດຖືກປູກຝັງມາແບບນັ້ນຕັ້ງແຕ່ນ້ອຍທຸກຄົນ, ນິດກໍເລີຍແບບວ່າຮູ້ຫາເງິນຕັ້ງແຕ່ນ້ອຍ ແລ້ວກໍຮູ້ແບບວ່າເອົາຊີວິດໂຕເອງລອດຕັ້ງແຕ່ອາຍຸ 7 ປີເນາະ ຈົນມາທໍ່ທຸກວັນນີ້ແຫຼະ. ຕອນນີ້ນິດເອງກໍອາຍຸ 30 31 ປີນີ້ແຫຼະເນາະ, ກໍຄືຍັງຫາເງິນສູ້ຊີວິດຄືເກົ່າທຸກຄົນ. ແຕ່ວ່າຊີວິດທຸກມື້ນີ້ກໍຊິວ່າຮັ່ງມີບໍ່ ກໍບໍ່ໄດ້ຮັ່ງບໍ່ໄດ້ມີທຸກຄົນ, ກໍ ຍັງທຸກຍາກຄືເກົ່າແຫຼະ ພຽງແຕ່ວ່າຄວາມທຸກຍາກມັນແຕກຕ່າງກັນ. ຕອນຍັງນ້ອຍຫັ້ນຄືທຸກແບບວ່າບໍ່ມີເຂົ້າກິນເລີຍໄດ໋ທຸກຄົນ ບໍ່ມີເຂົ້າກິນ ບໍ່ມີເງິນໃຊ້ ບໍ່ມີຫຍັງທຸກຢ່າງ. ຢາກໄດ້ເຄື່ອງຂອງງາມໆກໍບໍ່ມີປັນຍາຊື້ ຢາກກິນຂອງດີໆແຊບໆກໍບໍ່ມີປັນຍາກິນ. ດີສຸດກໍຄືຕົ້ມໝີ່ກັບໄຂ່ ສ່ຳນັ້ນຄືດີສຸດ ຢ່າງອື່ນຄືບໍ່ເຄີຍກິນເລີຍ ຂອງດີໆແຊບໆ. ຄັນວ່າອາຫານທະເລນີ້ແຮ່ງບໍ່ໃກ້ເລີຍທຸກຄົນ ພໍໄດ້ກິນແຕ່ປາທູກໍບໍ່ປະໝາດເນາະທຸກຄົນເນາະ. ແລ້ວສຳລັບປູປາອີ່ຫຍັງຫັ້ນ ໄດ້ກິນແຕ່ປານ້ຳຫ້ວຍນ້ຳຮ່ອງ ແບບວ່າປາທຳມະຊາດແບບຊີ້ນະທຸກຄົນນະ ກໍບໍ່ພໍຊິໄດ້ກິນແບບຂອງດີໆ ຂອງຕະຫຼາດອີ່ຫຍັງ ບໍ່ເຄີຍກິນເລີຍທຸກຄົນ ແຕ່ຍັງນ້ອຍ. ຄັນເວົ້າເລື່ອງຄວາມລຳບາກນີ້ ນິດຍັງຈື່ຈຳ ແລະ ຍັງຄຽດແຄ້ນຝັງໃຈຢູ່ເນາະ. ຄວາມລຳບາກນີ້ບໍ່ມີໃຜຢາກປາດຖະໜາດອກທຸກຄົນ ມີແຕ່ຄົນຢາກໄດ້ ຢາກດີ ຢາກຮັ່ງ ຢາກມີໝົດຫັ້ນແຫຼະເນາະ. ແຕ່ວ່າຄົນເຮົາມັນກໍເລືອກເກີດບໍ່ໄດ້ເດ້ທຸກຄົນ. ກະໃນເມື່ອວ່າເຮົາເກີດມາໃນຄອບຄົວທີ່ວ່າທຸກຍາກລຳບາກແຫຼະ ຄືທາງພໍ່ແມ່ເຮົາກໍສູ້ມານະ ເຮົາກໍຕ້ອງສູ້ຄຽງບ່າຄຽງໄຫຼ່ເພິ່ນມາເນາະ. ຊິໃຫ້ເຮົາທໍ້ຖອຍ ຊິໃຫ້ເຮົາໄປເບິ່ງຄົນຮັ່ງຄົນມີຢ່າງຄົນອື່ນເຂົາ ເຮົາກໍບໍ່ໄດ້ເບິ່ງແຫຼະທຸກຄົນ ເຮົາກໍຕ້ອງສູ້ເນາະທຸກຄົນເນາະ. ທຸກມື້ນີ້ກໍຍັງສູ້ຄືເກົ່າທຸກຄົນ ແຕ່ວ່າວິທີການຫາເງິນອີ່ຫຍັງມັນກໍແຕກຕ່າງກັນຈາກແຕ່ກ່ອນເນາະທຸກຄົນເນາະ. ກໍຄືແຕ່ກ່ອນນີ້ບໍ່ໄດ້ມີບ່ອນຫາເງິນ ບໍ່ໄດ້ມີບ່ອນຮັບຈ້າງ ບໍ່ໄດ້ມີບ່ອນໃດເລີຍໄດ໋ທຸກຄົນ. ແຕ່ວ່າທຸກມື້ນີ້ມັນມີບ່ອນຫາເງິນຫາຄຳ ມັນມີວິທີການຫາເງິນຫຼາຍ. ຂໍແຕ່ວ່າເຮົາຂະຫຍັນ ເຮົາອົດທົນ ເຮົາເຮັດແນວໃດກໍໄດ້ ຂໍແຕ່ວ່າເຮົາໄດ້ເງິນ ເຮົາຮູ້ເຮັດຮູ້ຫາຫັ້ນນະ ຮູ້ທຳມາຫາກິນ ກໍຄືເອົາຊີວິດໄດ້ແຫຼະ ເອົາຊີວິດລອດແລ້ວນະທຸກຄົນນະ. ກໍຢ່າງທີ່ທຸກຄົນຮູ້ ແລະ ກໍຢ່າງທີ່ທຸກຄົນເຫັນຫັ້ນແຫຼະເນາະ ທີ່ຜ່ານມານິດເອງກໍເຮັດວຽກມາຫຼາຍບ່ອນ ຫຼາຍທີ່ ຫຼາຍອາຊີບ ຫຼາຍຕຳແໜ່ງອີກທຸກຄົນນະ. ບໍ່ວ່າຊິເປັນອາຊີບເສຍຫຍ້າຮັບຈ້າງ ວັນໜຶ່ງ 25,000 ກີບ ກໍຍັງເຮັດທຸກຄົນແຕ່ກີ້ຫະ. ອາຊີບອະນາໄມ ປັດກວາດ ລ້າງຖ້ວຍ ລ້າງບ່ວງ ກໍເຄີຍເຮັດມາແລ້ວ. ອາຊີບເສີບກໍເຄີຍເຮັດມາແລ້ວ ອາຊີບບັນຊີກໍເຄີຍເຮັດມາແລ້ວເນາະ. ບໍ່ວ່າຊິເປັນບັນຊີໂຮງແຮມ ບັນຊີຮ້ານອາຫານ ຫຼືວ່າເປັນຜູ້ຈັດການກໍເຄີຍເປັນມາແລ້ວ. ແລ້ວລ່າສຸດກໍຄືສາວນິດໄປເປັນບັນຊີຢູ່ກັບອົງກອນແຫ່ງໜຶ່ງເນາະ ເປັນອົງກອນຂອງລັດຮ່ວມກັບຕ່າງປະເທດ ເປັນໂຄງການຊ່ວຍເຫຼືອທຶນສຶກສາໃຫ້ກັບນັກຮຽນ ສອນກ່ຽວກັບພາສາຕ່າງປະເທດ ກໍຄືພາສາອັງກິດເນາະ. ນິດເອງກໍໄດ້ຮ່ວມງານກັບເກົາຫຼີອີກ 1 ປີທຸກຄົນນະ ເປັນບັນຊີຢູ່ຫັ້ນ 1 ປີເນາະ. ແຕ່ວ່າກະເປັນຫຍັງຈັ່ງອອກ ມັນກະມີຫຼາຍສາເຫດຫຼາຍປັດໄຈນະທຸກຄົນນະ. ເຫດຜົນຫຼັກໆກໍຄືຄ່າຄອງຊີບແພງຂຶ້ນ ແລ້ວຄ່າຈ້າງສ່ຳເກົ່າເນາະ ກະເລີຍເຮັດໃຫ້ເຮົາຢູ່ບໍ່ໄດ້ ແລ້ວກະຢູ່ບໍ່ລອດ. ທີແລກກໍວ່າຊິອົດທົນເຮັດຕໍ່ ແລ້ວກະຊິຫາອາຊີບເສີມມາປະກອບເຂົ້າກັນ ເພື່ອມີລາຍໄດ້ຈຸນເຈືອໃນຄອບຄົວ. ແຕ່ວ່າມັນກະເຮົາເຮັດບໍ່ໄດ້ທຸກຄົນ ເນື່ອງຈາກວ່າ ໜຶ່ງມາເຮົາບໍ່ມີຕົ້ນທຶນແດ່ເນາະ. ສວນທີ່ສາວນິດເຮັດນີ້ກໍຄືເປັນດິນຂອງພໍ່ແມ່ທີ່ວ່າເພິ່ນສູ້ຊົນເກັບອອມລອມລິບໄວ້ ຊື້ດິນຕອນນີ້ເພື່ອເຮັດນາ. ແຕ່ວ່າພໍປູກເຂົ້າແລ້ວເຂົ້າບໍ່ງາມທຸກຄົນ ເຂົ້າບໍ່ງາມ ບາດນີ້ກໍເລີຍວ່າຖິ້ມເນາະ ຖິ້ມດິນນີ້ໄວ້ ແບບວ່າຄວາມໝາຍວ່າປ່ອຍປະລະຖິ້ມຫັ້ນນະ ແບບວ່າບໍ່ໄດ້ເຮັດອີ່ຫຍັງໃສ່ຫັ້ນນະ. ແລ້ວບາດນີ້ນິດກໍເລີຍວ່າ ອໍ ຢາກມີລາຍໄດ້ເສີມ ຢາກມີລາຍໄດ້ເພີ່ມ ກໍເລີຍວ່າຊວນກັນເຮັດສວນເນາະ ລອງເຮັດສວນປູກຜັກຂາຍນຳເຂົາເບິ່ງ ບາງທີວ່າພໍໄດ້ມີລາຍໄດ້ເສີມເຂົ້າມາຈຸນເຈືອຄອບຄົວເນາະ. ສວນນີ້ຖິ້ມໄປສາມສີ່ເທື່ອແລ້ວທຸກຄົນ. ທີແລກກໍວ່າຊິເຮັດສວນ ແຕ່ວ່າກໍບໍ່ລອດ ກໍໄປຫາເງິນ. ພໍໄປຫາເງິນແລ້ວກໍກັບມາຕໍ່ອີກ ໄປຫາເງິນບໍ່ໄດ້ແລ້ວກໍກັບມາເຮັດສວນຕໍ່ອີກ. ມັນວົນວຽນໄປແບບນັ້ນສອງສາມເທື່ອນະ. ແລ້ວລ່າສຸດກໍເລີຍຕັດສິນໃຈໃໝ່ເນາະ ກັບໄປເຮັດວຽກອີກ ຫາເງິນອີກທຸກຄົນ. ແຕ່ວ່າວຽກລ່າສຸດຂອງສາວນິດກໍຄືເປັນຜູ້ຈັດການຢູ່ຮ້ານຂາຍຂອງເຢັນເນາະ ບໍ່ວ່າຈະເປັນພວກກະແລັມ ນ້ຳຊາ ຊານົມ ຊາຂຽວ ຊາແດງ ຊາໝາກນາວ ທຸກຢ່າງ ເຄື່ອງດື່ມປະເພດນ້ຳ. ແລະເຮັດວຽກຢູ່ຫັ້ນໄດ້ປະມານ 5 ເດືອນ ກະອອກອີກບາດນີ້ທຸກຄົນ. ລ່າສຸດຄືອອກກໍຄືມີຕົ້ນທຶນແດ່ຈັກເລັກຈັກໜ້ອຍແຫຼະ. ໃຈເຮົາທີ່ສຳຄັນກໍຄືເຮົາມີຄວາມຝັນ ເຮົາມີຄວາມຕັ້ງໃຈ ເຮົາມີຄວາມໝາຍວ່າເຮົາມີເປົ້າໝາຍຫັ້ນນະທຸກຄົນ. ຊ່ວງນັ້ນກໍເປັນຈັງຫວະທີ່ວ່າສາວນິດເຮັດກ່ຽວກັບຄລິບເນາະ ກຳລັງເປີດຄລິບເປີດຊ່ອງມາໃໝ່ໆ ແລ້ວຊິໃຫ້ສາວນິດເຮັດວຽກໄປນຳ ແລ້ວກໍເຮັດຄລິບໄປນຳນີ້ ມັນພັດເຮົາບໍ່ມີເວລານະທຸກຄົນ ຕ້ອງໄດ້ຍາດເວລາເນາະ. ນິດກໍເລີຍແບບວ່າຕັດສິນໃຈຄັ້ງຍິ່ງໃຫຍ່ເລີຍເທື່ອນີ້ ກໍຄືອອກເຮັດຄລິບຢ່າງເຕັມໂຕເລີຍ. ປັດຈຸບັນນີ້ນິດກໍເຮັດຄລິບເຕັມໂຕເລີຍເນາະ ເຮັດຄລິບລົງຊ່ອງຢູທູບ ແລະກະເພຈແດ່ເນາະ ແຕ່ວ່າທາງເພຈນີ້ນິດຍັງບໍ່ທັນມີລາຍໄດ້ເນາະ. ແຕ່ສຳລັບຢູທູບນີ້ນິດເອງກະມີລາຍໄດ້ເຂົ້າມາປະມານ 7-8 ເດືອນນີ້ແຫຼະເນາະ. ເຮັດຢູທູບມາປະມານ 1 ປີ ແລ້ວມີລາຍໄດ້ປະມານ 7-8 ເດືອນນີ້ ນິດຄິດວ່າກະໂອເຄໄດ໋ທຸກຄົນເນາະ. ເຖິງແມ່ນວ່າເງິນເດືອນຢູທູບມັນຈະບໍ່ຫຼາຍເນາະ ແຕ່ວ່າມັນກະເປັນ ອາຊີບໜຶ່ງທີ່ວ່າຄອຍຈຸນເຈືອຊີວິດຂອງສາວນິດໄປໃນປັດຈຸບັນນີ້. ແລ້ວລ່າສຸດກໍຄືນິດກັບມາເຮັດສວນໃໝ່ເນາະ, ກັບມາເຮັດສວນໃໝ່ ມາປັບປຸງໃໝ່ ມີເງິນແດ່ ມີຕົ້ນທຶນແດ່ ຈາກການຫາເງິນຫາຄຳທີ່ຜ່ານມາ ກໍຄືມາທຸ່ມເທ ມາເປໃຫ້ກັບອາຊີບເສີມຂອງສາວນິດອີກ ກໍຄືອາຊີບເຮັດສວນ ແລະກະອາຊີບເຮັດຄລິບ ຢ່າງທີ່ທຸກຄົນເຫັນທຸກມື້ນີ້ເນາະ. ແລະກະມີພໍ່ ແລະກະນ້ອງຊາຍເນາະ ທີ່ວ່າຄອຍຢູ່ເບື້ອງຫຼັງ ຄອຍຊ່ວຍເຫຼືອທາງເຫື່ອທາງແຮງ ຄອຍຊັບພອດທາງເຫື່ອທາງແຮງ ແລະກະມີ FC ຫຼາຍໆຄົນທີ່ວ່າເປັນກຳລັງໃຈໃຫ້ສາວນິດມາໂດຍຕະຫຼອດ. ບໍ່ຮູ້ວ່າຄິດຖືກຫຼືຄິດຜິດເນາະ ທີ່ວ່າສາວນິດຕັດສິນໃຈລາອອກຈາກງານປະຈຳ ແລ້ວມາເຮັດຄລິບເຮັດຊ່ອງ ແລະກະມາເຮັດສວນອີ່ຫຍັງແບບນີ້ເນາະ ນິດກະບໍ່ຮູ້ເນາະ. ແຕ່ວ່າມັນເປັນຄວາມໃຝ່ຝັນໜຶ່ງທີ່ວ່າສາວນິດເຄີຍມີຄວາມຕັ້ງໃຈວ່າບັ້ນປາຍຂອງສາວນິດຢາກໃຊ້ຊີວິດແບບໃດ, ຄວາມໝາຍວ່າສາວນິດມີເປົ້າໝາຍໃນຊີວິດແລ້ວ ແບບຄວາມໝາຍວ່າບັ້ນປາຍຂອງເຮົານີ້ ເຮົາຢາກໃຊ້ຊີວິດແບບໃດ ກໍຄືວາງເປົ້າໝາຍໃຫ້ຊັດເຈນເນາະ ແລະກະຕັດສິນໃຈໃຫ້ແນ່ວແນ່. ຕອນນັ້ນຈື່ໄດ້ວ່ານິດຍັງເກິ່ງໆກາງໆເນາະ ແຕ່ວ່າພໍມີກຳລັງໃຈຄອຍແບບເປັນແຮງຜັກດັນໃຫ້ເຮົານະ ເຮົາກະກ້າທີ່ຈະກ້າວຂ້າມຜ່ານຈຸດນັ້ນມາເນາະ. ແຕ່ວ່າທຸກມື້ນີ້ອອກມາແລ້ວ ຖ້າຖາມວ່າມັນໄດ້ຫຼາຍກວ່າເກົ່າບໍ່ ແລ້ວຄືເງິນຄລິບເງິນຊ່ອງນີ້ໄດ້ຫຼາຍບໍ່ ຈັ່ງວ່າອອກມາເຮັດທາງຄລິບທາງຊ່ອງແບບນີ້ເນາະ ກໍຄືຖ້າຖາມວ່າມີລາຍໄດ້ນີ້ເດືອນໜຶ່ງຫຼາຍບໍ່ ມັນກະບໍ່ຫຼາຍເນາະທຸກຄົນເນາະ. ມັນກະໄດ້ຈາກຍອດວິວເນາະ ຖ້າຫາກວ່າເດືອນນີ້ຍອດວິວດີແດ່ ຍອດວິວສູງແດ່ ກະອາດຈະໄດ້ຢູ່ເນາະ ອາດຈະໄດ້ເງິນສູງຢູ່. ແຕ່ຖ້າວ່າຍອດວິວເດືອນນີ້ຕົກຕ່ຳ ກະອາດຈະບໍ່ໄດ້ເງິນເດືອນເລີຍເນາະ ໃນເດືອນນັ້ນຫັ້ນ ກະອາດຈະເປັນ 2 ຫຼື 3 ເດືອນຈຶ່ງໄດ້ເທື່ອໜຶ່ງເນາະ. ເທື່ອໜຶ່ງກະຄືໃຫ້ຖອນ ເພິ່ນໃຫ້ຖອນ 100 ຫຼຽນເນາະ 100 ຫຼຽນຈຶ່ງສາມາດຖອນໄດ້. ຖ້າຫາກວ່າໃນເດືອນໜຶ່ງເຮົາບໍ່ສາມາດເຮັດເປົ້າໄດ້ຮອດ 100 ຫຼຽນ ເຮົາກະຄືບໍ່ໄດ້ເງິນເດືອນໃນເດືອນນັ້ນເລີຍ. ແຕ່ຖ້າຖາມວ່າ ເອົາ ບໍ່ມີເງິນເດືອນຄືຢູ່ໄດ້ ກະຢູ່ໄດ້ເນາະທຸກຄົນເນາະ ເພາະວ່າຄ່າໃຊ້ຈ່າຍອີ່ຫຍັງທຸກຢ່າງມັນກະເລີ່ມຫຼຸດໜ້ອຍຖອຍລົງເດ້. ເພາະວ່າເຮົາກະເຮັດສວນ ການທີ່ເຮົາມາເຮັດກະເສດແບບນີ້ນະທຸກຄົນ ມັນກະມີຢູ່ມີກິນແບບພໍພຽງ ເຮົາບໍ່ຕ້ອງແບບວ່າໄປວິ່ງແຂ່ງກັບໃຜຫັ້ນນະທຸກຄົນນະ. ແບບຄວາມໝາຍວ່າບໍ່ຕ້ອງຊື້ເຂົາກະໄດ້ກິນແບບຊີ້ນະ ກະຢູ່ໄດ້ເນາະທຸກຄົນເນາະ. ແລະກະນິດເອງກະຄິດວ່ານິດມາຖືກທາງແລ້ວເນາະ ເພາະວ່ານິດກະມັກມາທາງນີ້ແດ່. ນິດມັກຊີວິດທີ່ອິດສະຫຼະ ແລະກະມີອິດສະຫຼະທາງເວລາ, ອິດສະຫຼະທາງໃຊ້ຊີວິດ ແລະກະມີອິດສະຫຼະທາງການເງິນ. ແຕ່ວ່າປັດຈຸບັນນີ້ນິດມີອິດສະຫຼະທາງເວລາແລ້ວ ແຕ່ວ່າຍັງບໍ່ທັນມີອິດສະຫຼະທາງການເງິນເດີ ຍັງຂາດສົນຢູ່ເນາະ. ບາງເດືອນກະຢ່າງທີ່ຮູ້ເນາະ ບາງເດືອນກະໄດ້ເງິນເດືອນຢູທູບ ບາງເດືອນກະບໍ່ທັນໄດ້ເດີທຸກຄົນ. ແຕ່ວ່າຈັ່ງໃດນິດເອງກະຈະພັດທະນາຕົວເອງໄປເລື້ອຍໆເນາະ. ເຖິງແມ່ນວ່າທາງທີ່ສາວນິດເລືອກມານີ້ຈະຂ້ອນຂ້າງລຳບາກແດ່ ເຮັດວຽກກາງແຈ້ງ ຕາກແດດຕາກຝົນ ບໍ່ມີໜ້າບໍ່ມີຕາໃນສັງຄົມ ຈັ່ງໃດກະຢູ່ເປັນທີ່ຮັກໃຫ້ກັບສາວນິດພາຊົມຄົນນີ້ແດ່ເດີ. ເຖິງແມ່ນວ່າຕອນນີ້ຊ່ອງສາວນິດຈະເປັນຊ່ອງນ້ອຍໆເນາະ ຈັ່ງໃດກະຝາກເຂົ້າມາຊັບພອດ ເຂົ້າມາໃຫ້ກຳລັງໃຈ ເຕີມເຕັມກຳລັງໃຈໃຫ້ສາວນິດໃນທຸກໆວັນແດ່ເດີ. ມື້ໜຶ່ງສາວນິດປະສົບຜົນສຳເລັດມາ ມີຊີວິດທີ່ດີຂຶ້ນ ບໍ່ທຸກຍາກ ແລະ ບໍ່ລຳບາກຄືທີ່ຜ່ານມາ ນິດເອງກໍຈະຕອບບຸນແທນຄຸນສັງຄົມຄືນເນາະ. ແຕ່ວ່າຕອນນີ້ສາວນິດຂໍຊ່ວຍເຫຼືອຕົວເອງກ່ອນເດີ. ຖ້າຫາກວ່າຊ່ວຍເຫຼືອຕົວເອງໄດ້ຕອນໃດ ປະສົບຜົນສຳເລັດຕອນໃດ ມີຊີວິດທີ່ດີຂຶ້ນຕອນໃດ ນິດເອງກໍຈະມາຕອບບຸນແທນຄຸນສັງຄົມຢ່າງແນ່ນອນເນາະ. ແລະ ທ້າຍສຸດສຸດທ້າຍນີ້ ນິດເອງກໍຢາກອອກມາຂອບໃຈ ຂອບບຸນຂອບຄຸນກຳລັງໃຈຂອງສາວນິດເນາະ ບໍ່ວ່າຈະເປັນ FC ທາງຝັ່ງໄທ ຝັ່ງລາວ ຫຼື ທາງເມືອງນອກ ທາງຕ່າງປະເທດເນາະ ທີ່ວ່າເຂົ້າມາຮັບຊົມຄລິບ ແລະກະເຂົ້າມາໃຫ້ກຳລັງໃຈ ເຂົ້າມາຊ່ວຍເຫຼືອຊັບພອດສາວນິດມາໂດຍຕະຫຼອດ ກະຂອບໃຈ ຂອບບຸນຂອບຄຸນເນາະ. ນິດເອງຈະບໍ່ລືມບຸນຄຸນເໝິດສູ່ຄູ່ສູ່ຄົນເດີ. ຂໍໃຫ້ທຸກຄົນທຸກທ່ານທີ່ເຂົ້າມາຮັບຊົມຄລິບຂອງສາວນິດ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າພໍ, ໃຫ້ມີແຕ່ຄວາມສຸກ ຄວາມຈະເລີນ, ໃຫ້ມີຄວາມສຸກໃນການໃຊ້ຊີວິດໃນທຸກໆວັນເດີ. ສາທຸ. ແລະສຳລັບຄຳຖາມຍອດຮິດທີ່ຖາມສາວນິດເຂົ້າມາຫຼາຍ, ນິດກະມາລວບລວມ ແລະກະໃຫ້ຄຳຕອບໃນຄລິບນີ້ເດີ. ຖ້າຫາກວ່າທ່ານໃດສົນໃຈ ຫຼື ຂໍ້ຂ້ອງໃຈໝ່ອງໃດ ກະສາມາດຖາມເຂົ້າມາເພີ່ມເຕີມໄດ້ເນາະ. ຄຳໃດທີ່ເວົ້າໄດ້ ຄຳໃດທີ່ຕອບໄດ້ ນິດເອງກະຈະມາໃຫ້ຄຳຕອບທຸກໆຄົນນະ. ເອົາ ສຳລັບຄລິບນີ້ກະຂໍຈົບໄປພຽງເທົ່ານີ້ເນາະ. ພົບກັນໃໝ່ຄລິບໜ້າເດີ. ບາຍບາຍ.